ສະບາຍດີທຸກໆຄົນ. Welcome to Whispering Lao Voices. Today, we take you back in time alongside Nali to where it all began, on a very special evening that inspired her to set out on her very first journey to Laos. First, we'll go over a few keywords from the story. Then, we'll listen to Nali's story, read entirely in Lao, and if you'd like, you can also turn on the subtitles. Finally, we'll hear the story again, but this time in Lao and in English. ຄຳສັບ. ສົມບັດ treasure. ຄວາມຈຳ ຄວາມຊົງຈຳ memory. ຈື່ ຈື່ຈຳ ຈົດຈຳ to remember. ລືມ to forget. ຄວາມມິດ ຄວາມງຽບ ຄວາມມິດງຽບ ສຽງມິດ silence. ຂ້າມ to cross. ສືບທອດ to pass on. ສາຍໃຍຜູກພັນ attachment bond. Now, let's listen to Nali's story in Lao. ສົມບັດຂອງແມ່ຕູ້. ໃນຂະນະດຽວກັນນັ້ນ, ຄວາມຊົງຈຳຂອງຂ້ອຍກໍຫວນກັບຄືນມາ. ມັນຄືສຽງສະທ້ອນຈາກຄ່ຳຄືນທີ່ເປັນຈຸດເລີ່ມຕົ້ນຂອງທຸກໆຢ່າງ. ເປັນເຫດການທີ່ເກີດຂຶ້ນຫ່າງຈາກນີ້ 9,000 ກິໂລແມັດ. ໃນຄ່ຳຄືນທີ່ໜາວເຢັນຄືນໜຶ່ງ, ທີ່ເຮືອນຫຼັງນ້ອຍໆ ທີ່ຂ້ອຍໄດ້ເຕີບໃຫຍ່ຂຶ້ນມາ. ຫຼັງຈາກກິນເຂົ້າແລງແລ້ວ, ແມ່ພາຂ້ອຍໄປໃນຫ້ອງຂອງແມ່ຕູ້. ນີ້ແມ່ນຄັ້ງທຳອິດທີ່ຂ້ອຍກ້າວຂາເຂົ້າມາໃນຫ້ອງນີ້. ຕັ້ງແຕ່ແມ່ຕູ້ໄດ້ຈາກພວກເຮົາໄປ, ແມ່ພາຂ້ອຍໄປນັ່ງເທິງຕຽງນອນ ແລ້ວຍື່ນກ່ອງກ່ອງໜຶ່ງໃຫ້ຂ້ອຍ. ເປັນກ່ອງໄມ້ສີແດງຊ້ຳ. ມີລວດລາຍແກະສະຫຼັກສີທອງ. ແມ່ບອກວ່າ ກ່ອນແມ່ຕູ້ຈະເສຍ, ເພິ່ນບອກໃຫ້ແມ່ເອົາຫີບສົມບັດນ້ອຍຂອງເພິ່ນໃຫ້ລູກ. ເນື່ອງໃນໂອກາດວັນຄົບຮອບວັນເກີດຂອງລູກ. ຂ້ອຍຮູ້ສຶກດີໃຈຫຼາຍ ທີ່ແມ່ຕູ້ໄດ້ມອບສົມບັດອັນລ້ຳຄ່ານີ້ໃຫ້ຂ້ອຍ. ແມ່ຕູ້ເປັນຄົນຄີງບາງຮ່າງນ້ອຍ, ດຸໝັ່ນ ແລະ ກ້າຫານຫຼາຍ. ຕາມທີ່ຂ້ອຍຈື່ໄດ້, ຕັ້ງແຕ່ເພິ່ນມາຢູ່ຝຣັ່ງ, ແມ່ຕູ້ ບໍ່ເຄີຍຢຸດພັກ. ເພິ່ນສູ້ຊົນຊີວິດ, ຕັ້ງໃຈສ້າງຕົນ, ຈົນເຮັດທຸລະກິດສ່ວນຕົວນ້ອຍໆໄດ້ສຳເລັດ. ແມ່ຕູ້ມັກເວົ້າກັບຂ້ອຍຕະຫຼອດວ່າ, ລົດຊາດອາຫານລາວ ສົ້ມຫວານ ແຊບນົວ ແມ່ນວິທີທີ່ແມ່ຕູ້ໄດ້ເລືອກ ເພື່ອສື່ສານຄວາມຮັກຫອມ, ຄິດຮອດ, ຄິດເຖິງ ບ້ານເກີດເມືອງນອນຂອງຕົນ ເປັນສິ່ງດຽວ ແລະ ເປັນສິ່ງທີ່ລ້ຳຄ່າ ທີ່ແມ່ຕູ້ສາມາດເອົາຕິດໂຕມາໄດ້ຈາກເມືອງລາວຕອນນັ້ນ, ພ້ອມທັງຫີບນ້ອຍໆ ຈັບມືລູກຂ້າມນ້ຳຂອງ. ທຸລະກິດຮ້ານອາຫານຂອງແມ່ຕູ້ ປຽບດັ່ງສາຍໃຍຜູກພັນ ເຊື່ອມຕໍ່ເຖິງຮາກເຄົ້າເຕົ້າຕະກູນຂອງຕົນ, ເປັນສິ່ງທີ່ແມ່ຕູ້ໄດ້ສືບທອດໃຫ້ລູກ ແລະ ຫຼານຂອງຕົນ. ເຖິງແມ່ນວ່າຂ້ອຍຈະບໍ່ໄດ້ເລືອກເສັ້ນທາງດຽວກັບເພິ່ນກໍຕາມ, ແຕ່ຄຳສັ່ງສອນຂອງແມ່ຕູ້ຈະຄົງຢູ່ຕະຫຼອດໄປ. ແມ່ລາບອກຂ້ອຍວ່າ ນີ້ເປັນສົມບັດທີ່ມີຄ່າສູງຫຼາຍ ສຳລັບແມ່ຕູ້ລູກ ແລະ ຄອບຄົວຂອງເຮົາ. ໃຫ້ລູກເບິ່ງແຍງ, ພຽນຖະໜອມເອົາໄວ້ດີໆເດີ້. ແລ້ວແມ່ກໍບອກໃຫ້ຂ້ອຍເປີດກ່ອງເບິ່ງວ່າມີຫຍັງຢູ່ທາງໃນ. ທາງໃນມີຮູບຖ່າຍເກົ່າໆຫຼາຍໃບ. ຮູບໃບໜຶ່ງດຶງດູດສາຍຕາຂອງຂ້ອຍເປັນພິເສດ. ນັ້ນຄືຮູບຖ່າຍຂອງຜູ້ຍິງຄົນໜຶ່ງ. ໜ້າຕາຄ້າຍຄືແມ່ລາ. ຂ້ອຍຖາມແມ່ວ່າ, ນີ້ແມ່ນເອື້ອຍຂອງແມ່ບໍ? ແມ່ນປ້າລີແມ່ນບໍ? ແລະ ແມ່ຕອບຂ້ອຍວ່າ, ແມ່ນ, ແມ່ນແມ່ປ້າຂອງລູກ. ເອື້ອຍກົກຂອງແມ່ທີ່ຢູ່ລາວ. ດັ່ງຫຼາຍຄັ້ງທີ່ຜ່ານມາ, ແມ່ລານັ່ງມິດ, ປິດຄວາມຄິດ, ບໍ່ປາກ, ບໍ່ເວົ້າ, ປົກປ້ອງຈິດຈາກຄວາມໂສກເສົ້າ, ອາໄລອາວອນເຖິງບ້ານເກີດເມືອງນອນ. ຫຼາຍຄັ້ງທີ່ເພິ່ນຫຼີກລ່ຽງກ່າວເຖິງອະດີດ, ຫຼາຍຄາວທີ່ເພິ່ນບໍ່ຢາກຫວນຕ່າວກ່າວເຖິງຄວາມຫຼັງ. ພະຍາຍາມຝັງຄວາມຊົງຈຳກັບຄຳວ່າ ລືມ. ລືມໝົດແລ້ວ, ບໍ່ຈື່ແລ້ວ. ມັນດົນນານມາແລ້ວ. ແມ່ນ, ບາງຄັ້ງເຮົາອາດຈະຕ້ອງລືມເພື່ອກ້າວຕໍ່ໄປ. ແຕ່ຄວາມຫຼັງເປັນເໝືອນດັ່ງເງົາ ຕິດຕາມເຮົາທຸກໆບາດກ້າວ. ເຖິງເຮົາຈະຟ້າວລືມມັນຫຼາຍເທົ່າໃດ, ແຕ່ອະດີດກໍມີສ່ວນໃນການສ້າງປັດຈຸບັນ. ຄວາມຊົງຈຳມີສ່ວນຫຼໍ່ຫຼອມຕົວຕົນຂອງເຮົາ. ດັ່ງສາຍໄໝທີ່ເຮົາເອົາມາຕ່ຳ, ເອົາມາທໍ, ກາຍເປັນແພພັນລາຍ, ຖ່າຍທອດເລື່ອງລາວ, ເລົ່າຂານຕໍ່ກັນໄປ. ນີ້ຄືເຫດຜົນທີ່ຂ້ອຍຕັ້ງຄຳຖາມເຫຼົ່ານີ້. ເຫດຜົນຂອງຄວາມພະຍາຍາມໃນການຕາມຫາຄຳຕອບ. ຍ້ອນຄວາມຕ້ອງການທີ່ຈະສານຕໍ່ທໍເລື່ອງລາວດ້ວຍຕົວຂ້ອຍເອງ. ໃນຖານະຜູ້ສືບທອດ ແລະ ຮັບຕໍ່ຄວາມຊົງຈຳນີ້ ທີ່ເພິ່ນສົ່ງຜ່ານສຽງກະຊິບຄ່ອຍໆ ຫຼືບໍ່ກໍຜ່ານຄວາມມິດງຽບ. ບາງທີອາດຈະເຖິງເວລາແລ້ວ ທີ່ຂ້ອຍຕ້ອງແຕ່ງເຕີມເລື່ອງລາວດ້ວຍຕົວຂ້ອຍເອງ. ໃນກ່ອງຂອງແມ່ຕູ້ ຍັງມີຖົງຜ້າກຳມະຫຍີ່ສີແດງຖົງໜຶ່ງ. ໃນນັ້ນມີສ້ອຍຄໍ ແລະ ຕຸ້ມຫູຄຳຂອງແມ່ຕູ້ ທີ່ເຫຼືອຈາກການຈ້າງເຮືອຂ້າມນ້ຳຂອງ. ຢູ່ກ້ອງຖົງເຄື່ອງເອ້ປະດັບ ມີຜ້າໄໝປັກຄຳຜືນໜຶ່ງ, ເປັນສິລະປະທີ່ປານີດ ແລະ ລະອຽດອ່ອນ. ແຕ່ເມື່ອຂ້ອຍເອົາແພຜືນນັ້ນອອກມາຈາກກ່ອງ, ຂ້ອຍກໍພົບວ່າ ລວດລາຍໄໝຄຳສ່ວນໜຶ່ງນັ້ນໄດ້ຂາດຫາຍໄປ. ເປັນຕາເສຍດາຍແທ້ໆ. ໃນຂະນະດຽວກັນນັ້ນ, ແມ່ລາກໍຖາມຂ້ອຍວ່າ, ລູກຢາກຮູ້ເລື່ອງລາວຂອງຜ້າໄໝຜືນນີ້ບໍ່? ຂ້ອຍຕົກໃຈກັບຄຳຖາມຂອງແມ່, ເພາະປົກກະຕິແມ່ຈະບໍ່ເວົ້າເລື່ອງອະດີດ. ແຕ່ຂ້ອຍບໍ່ທັນໄດ້ຕອບ, ແມ່ກໍເວົ້າຕໍ່ເລີຍວ່າ, ຖ້າລູກຢາກຮູ້, ແມ່ຊິເລົ່າໃຫ້ຟັງ. ຜ້າໄໝຜືນນີ້ເປັນຊັບສິນອັນລ້ຳຄ່າສຳລັບແມ່ຕູ້ລູກ. ການປັກໄໝຕ້ອງໃຊ້ເວລາຫຼາຍ ເພື່ອຊິໄດ້ລວດລາຍດັ່ງກ່າວ. ຕ້ອງໃຊ້ຄວາມອົດທົນ ແລະ ພະຍາຍາມສູງ. ຜ້າໄໝປັກຄຳຜືນນີ້ສຳຄັນຫຼາຍສຳລັບແມ່ຕູ້ລູກ. ເພິ່ນເສຍໃຈຫຼາຍທີ່ສ່ວນໜຶ່ງໄດ້ຫຼຸດເຫ່ຍ ຂາດຫາຍໄປກາງທາງ. ລະຫວ່າງທາງ. ຕອນກຳລັງຂ້າມຂອງ. listen to Nali's story again, this time in Lao and in English. ສົມບັດຂອງແມ່ຕູ້. Grandma's Treasure. ໃນຂະນະດຽວກັນນັ້ນ, at this precise moment, ຄວາມຊົງຈຳຂອງຂ້ອຍກໍຫວນກັບຄືນມາ. My memories resurface. ມັນຄືສຽງສະທ້ອນຈາກຄ່ຳຄືນທີ່ເປັນຈຸດເລີ່ມຕົ້ນຂອງທຸກໆຢ່າງ. Echoes of an evening that started it all. ເປັນເຫດການທີ່ເກີດຂຶ້ນຫ່າງຈາກນີ້ 9,000 ກິໂລແມັດ. An event that took place more than 9,000 kilometers away. ໃນຄ່ຳຄືນທີ່ໜາວເຢັນຄືນໜຶ່ງ, one freezing evening, ທີ່ເຮືອນຫຼັງນ້ອຍໆ, in the little house, ທີ່ຂ້ອຍໄດ້ເຕີບໃຫຍ່ຂຶ້ນມາ, where I grew up. ຫຼັງຈາກກິນເຂົ້າແລງແລ້ວ, after dinner, ແມ່ພາຂ້ອຍໄປໃນຫ້ອງຂອງແມ່ຕູ້. Mom took me to Grandma's room. ນີ້ແມ່ນຄັ້ງທຳອິດທີ່ຂ້ອຍກ້າວຂາເຂົ້າມາໃນຫ້ອງນີ້. It was the first time I set foot in that room. ຕັ້ງແຕ່ແມ່ຕູ້ໄດ້ຈາກພວກເຮົາໄປ, since Grandma left us. ແມ່ພາຂ້ອຍໄປນັ່ງເທິງຕຽງນອນ. Mom sat me down on the bed. ແລ້ວຍື່ນກ່ອງກ່ອງໜຶ່ງໃຫ້ຂ້ອຍ, and handed me a box. ເປັນກ່ອງໄມ້ສີແດງຊ້ຳ. It was a dark red wooden box. ມີລວດລາຍແກະສະຫຼັກສີທອງ, with golden carvings. ແມ່ບອກວ່າ, then she said, ກ່ອນແມ່ຕູ້ຈະເສຍ, before she died, ເພິ່ນບອກໃຫ້ແມ່ເອົາຫີບສົມບັດນ້ອຍຂອງເພິ່ນໃຫ້ລູກ. Grandma asked me to give you her little treasure box. ເນື່ອງໃນໂອກາດວັນຄົບຮອບວັນເກີດຂອງລູກ, for your birthday. ຂ້ອຍຮູ້ສຶກດີໃຈຫຼາຍ. I was so happy ທີ່ແມ່ຕູ້ໄດ້ມອບສົມບັດອັນລ້ຳຄ່ານີ້ໃຫ້ຂ້ອຍ, that Grandma gave me this precious treasure. ແມ່ຕູ້ເປັນຄົນຄີງບາງຮ່າງນ້ອຍ. Grandma was frail looking. ດຸໝັ່ນ ແລະ ກ້າຫານຫຼາຍ. Hardworking and very courageous woman. ຕາມທີ່ຂ້ອຍຈື່ໄດ້, as far as I can remember, ຕັ້ງແຕ່ເພິ່ນມາຢູ່ຝຣັ່ງ, from the moment she had settled in France, ແມ່ຕູ້ບໍ່ເຄີຍຢຸດພັກ. Grandma had never stopped working. ເພິ່ນສູ້ຊົນຊີວິດ. She had worked hard all her life. ຕັ້ງໃຈສ້າງຕົນ, determined to rebuild herself, ຈົນເຮັດທຸລະກິດສ່ວນຕົວນ້ອຍໆໄດ້ສຳເລັດ, and had managed to open her own restaurant. ແມ່ຕູ້ມັກເວົ້າກັບຂ້ອຍຕະຫຼອດວ່າ, Grandma always told me that ລົດຊາດອາຫານລາວ ສົ້ມຫວານ ແຊບນົວ. The Flavors of Lao Cuisine ແມ່ນວິທີທີ່ແມ່ຕູ້ໄດ້ເລືອກ were the way she had chosen ເພື່ອສື່ສານຄວາມຮັກຫອມ, ຄິດຮອດ, ຄິດເຖິງ to express her love ບ້ານເກີດເມືອງນອນຂອງຕົນ she had for her homeland ເປັນສິ່ງດຽວ ແລະ ເປັນສິ່ງທີ່ລ້ຳຄ່າ It was one of the few things ທີ່ແມ່ຕູ້ສາມາດເອົາຕິດໂຕມາໄດ້ຈາກເມືອງລາວຕອນນັ້ນ she was able to take with her from Laos ພ້ອມທັງຫີບນ້ອຍໆ along with a small suitcase ຈັບມືລູກຂ້າມນ້ຳຂອງ as she crossed the Mekong River. ທຸລະກິດຮ້ານອາຫານຂອງແມ່ຕູ້ Grandma's restaurant ປຽບດັ່ງສາຍໃຍຜູກພັນ ເຊື່ອມຕໍ່ເຖິງ was the link that connected her ຮາກເຄົ້າເຕົ້າຕະກູນຂອງຕົນ to her roots ເປັນສິ່ງທີ່ແມ່ຕູ້ໄດ້ສືບທອດ a love she passed on ໃຫ້ລູກ ແລະ ຫຼານຂອງຕົນ to her children and grandchildren ເຖິງແມ່ນວ່າ even though ຂ້ອຍຈະບໍ່ໄດ້ເລືອກເສັ້ນທາງດຽວກັບເພິ່ນກໍຕາມ I did not choose the same path as her ແຕ່ຄຳສັ່ງສອນຂອງແມ່ຕູ້ຈະຄົງຢູ່ຕະຫຼອດໄປ I will always remember her teachings. ແມ່ລາບອກຂ້ອຍວ່າ My mother then said to me, ນີ້ເປັນສົມບັດທີ່ມີຄ່າສູງຫຼາຍ This is a precious treasure ສຳລັບແມ່ຕູ້ລູກ ແລະ ຄອບຄົວຂອງເຮົາ for Grandma and our family. ໃຫ້ລູກເບິ່ງແຍງ ພຽນຖະໜອມເອົາໄວ້ດີໆເດີ້ Now it's your turn to take care of it, ນາລີ ແລ້ວແມ່ກໍບອກໃຫ້ຂ້ອຍເປີດກ່ອງ Then she told me to open the box ເບິ່ງວ່າມີຫຍັງຢູ່ທາງໃນ to see what it contained. ທາງໃນມີຮູບຖ່າຍເກົ່າໆຫຼາຍໃບ Inside there were old photos. ຮູບໃບໜຶ່ງດຶງດູດສາຍຕາຂອງຂ້ອຍເປັນພິເສດ One picture in particular caught my attention. ນັ້ນຄືຮູບຖ່າຍຂອງຜູ້ຍິງຄົນໜຶ່ງ It was of a woman ໜ້າຕາຄ້າຍຄືແມ່ລາ who looked like Mom. ຂ້ອຍຖາມແມ່ວ່າ I then asked Mom, ນີ້ແມ່ນເອື້ອຍຂອງແມ່ບໍ? ແມ່ນປ້າລີແມ່ນບໍ? Is this your sister? Is this ປ້າລີ? ແລະ ແມ່ຕອບຂ້ອຍວ່າ Mom replied, ແມ່ນ ແມ່ນແມ່ປ້າຂອງລູກ Yes, that's your aunt. ເອື້ອຍກົກຂອງແມ່ທີ່ຢູ່ລາວ My older sister who stayed in Laos. ດັ່ງຫຼາຍຄັ້ງທີ່ຜ່ານມາ As before, ແມ່ລານັ່ງມິດ ປິດຄວາມຄິດ ບໍ່ປາກ ບໍ່ເວົ້າ Mom withdrew into silence. ປົກປ້ອງຈິດຈາກຄວາມໂສກເສົ້າ As if she was trying to protect her mind from the grief. ອາໄລ ອາວອນ ເຖິງບ້ານເກີດເມືອງນອນ of having left her country ຫຼາຍຄັ້ງທີ່ເພິ່ນຫຼີກລ່ຽງກ່າວເຖິງອະດີດ. Several times she avoided talking about the past. ຫຼາຍຄາວທີ່ເພິ່ນບໍ່ຢາກຫວນຕ່າວກ່າວເຖິງຄວາມຫຼັງ. Several times she refused to discuss it. ພະຍາຍາມຝັງຄວາມຊົງຈຳກັບຄຳວ່າ ລືມ. Trying to bury the memories in forgetfulness. ລືມໝົດແລ້ວ. I've forgotten everything. ບໍ່ຈື່ແລ້ວ. I don't remember anymore. ມັນດົນນານມາແລ້ວ. It's been so long. ແມ່ນ, ບາງຄັ້ງເຮົາອາດຈະຕ້ອງລືມເພື່ອກ້າວຕໍ່ໄປ. Certainly, sometimes forgetting is necessary to move forward. ແຕ່ຄວາມຫຼັງເປັນເໝືອນດັ່ງເງົາ. But the past is like a shadow. ຕິດຕາມເຮົາທຸກໆບາດກ້າວ. That follows us every step of our way. ເຖິງເຮົາຈະຟ້າວລືມມັນຫຼາຍເທົ່າໃດ. No matter how hard we try to forget it. ແຕ່ອະດີດກໍມີສ່ວນໃນການສ້າງປັດຈຸບັນ. But the past also plays a role in shaping the present. ຄວາມຊົງຈຳມີສ່ວນຫຼໍ່ຫຼອມຕົວຕົນຂອງເຮົາ. Memories shape our identity. ດັ່ງສາຍໄໝທີ່ເຮົາເອົາມາຕ່ຳ, ເອົາມາທໍ. Like the silk we weave. ກາຍເປັນແພພັນລາຍ. Which becomes a cloth adorned with varied patterns. ຖ່າຍທອດເລື່ອງລາວ. Carrying stories. ເລົ່າຂານຕໍ່ກັນໄປ. For future generations. ນີ້ຄືເຫດຜົນທີ່ຂ້ອຍຕັ້ງຄຳຖາມເຫຼົ່ານີ້. Hence my questions. ເຫດຜົນຂອງຄວາມພະຍາຍາມໃນການຕາມຫາຄຳຕອບ. And my efforts to gather information. ຍ້ອນຄວາມຕ້ອງການທີ່ຈະສານຕໍ່ ທໍເລື່ອງລາວດ້ວຍຕົວຂ້ອຍເອງ. So that I could navigate this story in my own way. ໃນຖານະຜູ້ສືບທອດ ແລະ ຮັບຕໍ່ຄວາມຊົງຈຳນີ້. As descendant and custodian of this memory. ທີ່ເພິ່ນສົ່ງຜ່ານສຽງກະຊິບຄ່ອຍໆ. Passed down through whispers. ຫຼືບໍ່ກໍຜ່ານຄວາມມິດງຽບ. If not, through a meaningful silence. ບາງທີອາດຈະເຖິງເວລາແລ້ວ. Perhaps it is time. ທີ່ຂ້ອຍຕ້ອງແຕ່ງເຕີມເລື່ອງລາວດ້ວຍຕົວຂ້ອຍເອງ. To weave new patterns of my own. ໃນກ່ອງຂອງແມ່ຕູ້. In Grandma's box. ຍັງມີຖົງຜ້າກຳມະຫຍີ່ສີແດງຖົງໜຶ່ງ. There was also a red velvet bag. ໃນນັ້ນມີສ້ອຍຄໍ ແລະ ຕຸ້ມຫູຄຳຂອງແມ່ຕູ້. Inside were her gold necklace and earrings. ທີ່ເຫຼືອຈາກການຈ້າງເຮືອຂ້າມນ້ຳຂອງ. The only jewelry left to her after crossing the Mekong. ຢູ່ກ້ອງຖົງເຄື່ອງເອ້ປະດັບ under the jewelry bag ມີຜ້າໄໝປັກຄຳຜືນໜຶ່ງ lay a silk fabric embroidered with golden thread ເປັນສິລະປະທີ່ປານີດ ແລະ ລະອຽດອ່ອນ an art executed with delicacy and precision ແຕ່ເມື່ອຂ້ອຍເອົາແພຜືນນັ້ນອອກມາຈາກກ່ອງ but when I took the fabric out of the box ຂ້ອຍກໍພົບວ່າ I realized that ລວດລາຍໄໝຄຳສ່ວນໜຶ່ງນັ້ນໄດ້ຂາດຫາຍໄປ part of the golden pattern was missing ເປັນຕາເສຍດາຍແທ້ໆ what a shame ໃນຂະນະດຽວກັນນັ້ນ ແມ່ລາກໍຖາມຂ້ອຍວ່າ at the same time, Mom asked me ລູກ ຢາກຮູ້ເລື່ອງລາວຂອງຜ້າໄໝຜືນນີ້ບໍ? Do you want to know the story of this silk? ຂ້ອຍຕົກໃຈກັບຄຳຖາມຂອງແມ່ Her question took me by surprise ເພາະປົກກະຕິແມ່ຈະບໍ່ເວົ້າເລື່ອງອະດີດ because she didn't like to talk about the past ແຕ່ຂ້ອຍບໍ່ທັນໄດ້ຕອບ ແມ່ກໍເວົ້າຕໍ່ເລີຍວ່າ I barely had time to realize it before she continued ຖ້າລູກຢາກຮູ້ ແມ່ຊິເລົ່າໃຫ້ຟັງ If you want to know, I'll tell you ຜ້າໄໝຜືນນີ້ເປັນຊັບສິນອັນລ້ຳຄ່າສຳລັບແມ່ຕູ້ລູກ This embroidered silk was very precious to Grandma ການປັກໄໝຕ້ອງໃຊ້ເວລາຫຼາຍ Embroidering with golden threads takes a lot of time ເພື່ອຊິໄດ້ລວດລາຍດັ່ງກ່າວ To create such a design ຕ້ອງໃຊ້ຄວາມອົດທົນ You need to be patient ແລະ ພະຍາຍາມສູງ and a lot of perseverance ຜ້າໄໝປັກຄຳຜືນນີ້ This silk embroidered with golden thread ສຳຄັນຫຼາຍສຳລັບແມ່ຕູ້ລູກ was very important to your grandmother ເພິ່ນເສຍໃຈຫຼາຍທີ່ສ່ວນໜຶ່ງໄດ້ຫຼຸດເຮ່ຍ She was very sad that it was damaged on the way ຂາດຫາຍໄປກາງທາງ damaged on the way ລະຫວ່າງທາງ on the way ຕອນກຳລັງຂ້າມຂອງ As we were crossing the Mekong.